ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ພໍດີເຮົາສັ່ງມາໄດ້ສາມຊຸດເນາະ, ດຽວຊິມາຣີວິວໃຫ້ລູກຄ້າເບິ່ງ ເຜື່ອລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ພໍດີຊ່ວງນີ້ຈະເປັນຊ່ວງລະດູເຂົ້າປ່າເລີຍເນາະ. ບອກທຳອິດນີ້ຈະເປັນຕັກຕິໂກ້ເນາະ, ຕັກຕິໂກ້ທີ່ຄົນລາວນິຍົມຫຼາຍເນາະ. ຕົວນີ້ຕັກຕິໂກ້ຊຸດຍິງຈະເປັນຂອງໄຊງ່ອນເນາະ. ຕົວນີ້ ຕົວແດງນີ້ຈະເປັນຕົວເຊັດກາຍມັນເນາະ. ລາວຈະເປັນລາວ TK ຍາວ 50 ຊັງຕີ 12 ກຽວ, ຖັງຈະເປັນຖັງຄາບອນ 0.5 ເດີ. ວາວຈະເປັນວາວກາລີແກັດ ວາວປັບໃນເນາະ. ຕົວນີ້ກ້ອງນີ້ເຮົາໃສ່ມາຈະເປັນກ້ອງເວັດຮັນເຕີເນາະ 4-16 ຄູນໃຫ້ 44 ເນາະ. ຕົວນີ້ ລຸ້ນກ້ອງເວັດຮັນເຕີນີ້ລາຄາມັນຈະສູງກວ່າກ້ອງ BSA ໜ້ອຍໜຶ່ງເດີ ຕົວນີ້ນະ. ທ້າຍນີ້ຈະພັກໄດ້ເນາະ, ພັກໄດ້ ພັກໄດ້ ແລ້ວກະດຶງເຂົ້າດຶງອອກໄດ້ເນາະ. ຍາວນີ້ກໍໄດ້ເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ບອກນີ້ລາຄາ 11 ລ້ານປາຍເດ້ເນາະ, ໄດ້ເຄື່ອງຄົບຊຸດເລີຍ, ຮັບປະກັນລາວ 6 ເດືອນໃຫ້ເນາະ. ຕົວນີ້ ຕໍ່ໄປຈະເປັນເຕີມີນາຕໍເນາະ. ເຕີມີນາຕໍນີ້ເຮົາຈະຣີວິວມາຄລິບໜຶ່ງເລີຍເນາະ. ຕົວນີ້ພໍດີເຮົາສັ່ງມາໄດ້ຕື່ມອີກສອງບອກເນາະ. ຕົວນີ້ຊຸດຍິງນີ້ຈະເປັນຕົວມາໃໝ່ເນາະ, ລ່າສຸດນີ້ເນາະ ຈະເປັນພາວເວີ 890 ເນາະ ໂປຣເນາະ ອັນນີ້ເນາະ. ລຸ້ນເກົ່ານີ້ຈະບໍ່ມີໂປຣ ແລ້ວກະຈະເປັນ 850 ເນາະ. ທໍ່ຕົວນີ້ລຸ້ນໃໝ່ ລຸ້ນໃໝ່ນີ້ຈະຍາວກວ່າເລີຍເນາະ, ຍາວແລ້ວກະໃຫຍ່ກວ່າ. ຕົວແດງນີ້ຈະເປັນຕົວເຊັດກາຍມັນເນາະ, ຕົວນີ້ນະ ເຊັດກາຍມັນ. ຊຸດຍິງນີ້ຈະເປັນຂອງໄຊງ່ອນເນາະ. ລາວຈະເປັນລາວລໍທາໄວເທີ ຍາວ 60 ຊັງຕີເນາະ ຕົວນີ້ນະ. ຮັບປະກັນລາວປີໜຶ່ງເນາະ ຕົວນີ້ນະ. ຍິງບໍ່ຖືກເຮົາປ່ຽນໃໝ່ອັນນີ້ນະ. ລຸ້ນເຕີມີນີ້ແມ່ນຕົວນີ້ເນາະ, ຈຸດເດັ່ນຂອງມັນກໍຕົວນີ້ເດ້ເນາະ. ແລ້ວກໍຊຸດຍິງກໍງາມຫຼາຍເນາະ ຕົວນີ້. ລູກຄ້າຄົນໃດຢາກໄດ້ກໍສັ່ງເອົາໄປໄວ້ເນາະ. ຕໍ່ໄປອາດຈະສັ່ງມາບໍ່ໄດ້ກໍມີເນາະ ຕົວນີ້ເນາະ. ລຸ້ນນີ້ງາມເນາະ ງາມ. ລຸ້ນນີ້ມັນຈະງາມຄ້າຍໆຄືກັບລຸ້ນ MC Inbox ນະ, MC Inbox ພວກ M3 Inbox ນະເນາະ. ແຕ່ວ່າລຸ້ນນີ້ລາຄາມັນກໍໂອເຄນະ, ມັນກໍບໍ່ໄດ້ແພງຫຼາຍເນາະ. ບອກນີ້ລາຄາ 11 ລ້ານເດີ, ໄດ້ເຄື່ອງຄົບຊຸດເລີຍ, ໄດ້ສູບນຳ. ຕົວແດງນີ້ເປັນແມັກ, ຕົວນີ້ລັອກໄດ້ເດີ, ເອົາລັອກໄດ້ແມັກນີ້ນະ. ແຮງເນາະ ອັນນີ້ເນາະ. ລຸ້ນໃໝ່ນີ້ເຂົາເນັ້ນສະອັດ ຕົວກະແທກເບົາມາແຮງ, ຍິງນີ້ແປ້ງໆເລີຍເນາະ ອັນນີ້. ບອກນີ້ນີ້ກັບບອກທີສາມນີ້ຄືກັນເລີຍນະ, ປະກອບມາເນາະ. ແຕ່ວ່າບອກທີສາມຈະເປັນຂອງລູກຄ້າທາງຊຽງຂວາງ ຕົວນີ້ນະ. ຕົວນີ້ງາມຫຼາຍເນາະ, ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ຢາກໄດ້ຕັກຕິໂກ້ກໍຕິດຕໍ່ມາຫາ, ຢາກໄດ້ M3 ເຕີມີນາຕໍນີ້ກໍຕິດຕໍ່ມາຫາເນາະ. ເຄື່ອງເຮົາຍັງມີພ້ອມສົ່ງຢູ່. ຍາມແລ້ວລູກຄ້າຄົນໃດຢາກໄດ້ເຄື່ອງຕົວໃດແລ້ວຕິດຕໍ່ເບີມາໂດຍຕົງເລີຍເນາະ, ເພາະວ່າເບີເຮົາຈະລົງໃນຄລິບນີ້ເລີຍເນາະ. ຖ້າຄອມເມັນມານີ້ເຮົາບໍ່ໄດ້ຕອບເນາະ.